ທຳມະຂອງພະພຸດທະອົງມັນບໍ່ໄດ້ຍາກ. ເຮົາເປັນນັກປະຕິບັດ ຕ້ອງທຳຈິດໃຈໃຫ້ເບີກບານ, ຍິ່ງປະຕິບັດຍິ່ງຮຸ່ງເຮືອງ, ຍິ່ງປະຕິບັດຍິ່ງເບີກບານ, ຍິ່ງປະຕິບັດຍິ່ງມ່ວນຊື່ນ, ຍິ່ງເບົາບາງຈາກກິເລດຕັນຫາ, ຍິນບໍ່ລູກ? ບໍ່ແມ່ນຊິມອງເສົ້າບໍ່ໄດ້, ມັນກໍເອີ້ນວ່າຄົນບໍ່ມີປັນຍາ. ທຳຂອງອົງສຳມາສຳພຸດທະເຈົ້າມັນບໍ່ໄດ້ມີຫຍັງຍາກ, ແຄ່ລະ ບໍ່ຍຶດບໍ່ຕິດໃນທາດສີ່ຂັນຫ້າ, ປະຕິບັດໃຫ້ມີກຳລັງ, ໃຫ້ມີສະຕິ, ຄາຍກຳໜັດ, ເບື່ອໜ່າຍຕໍ່ກຳໜັດ, ແລ້ວມັນກໍປ່ອຍວາງ, ແລ້ວກໍບໍ່ຍຶດບໍ່ຕິດໃນທາດສີ່ຂັນຫ້າ, ແລ້ວມັນກໍເບົາບາງຈາກກິເລດ, ເບົາບາງຈາກລາຄະ ໂທສະ ໂມຫະ, ຈິດໃຈມັນກໍມີຄວາມສຸກ, ມັນກໍເບີກບານ, ມັນກໍບໍ່ໝອງບໍ່ເສົ້າ, ກໍມີຄວາມສຸກ. ສິນ ສະມາທິ ປັນຍາ.